ຈາກຮ້ານເຂົ້າຈີ່ນ້ອຍໆ ສົມຢືນຊິດເຮືອນ້ອຍ ມັນອາດຈະຍາກໜ້ອຍ ແຕ່ຂ້ອຍເຊື່ອວ່າຮ້ານນ້ອຍນີ້ຈະເຮັດໃຫ້ພວກເຮົາມີອະນາຄົດ. ນ້ອຍຍິ້ມ ແລະ ຈັບມືສົມ ເທົ່າທີ່ມີສົມຢູ່ຂ້າງໆ. ບໍ່ວ່າຮ້ານນີ້ນ້ອຍສ່ຳໃດ ຂ້ອຍກໍມີຄວາມຫວັງ. ເວລາຜ່ານໄປຫຼາຍວັນ, ມີຝົນຕົກ, ນ້ຳໄຫຼເຂົ້າຮ້ານ, ບໍ່ຄ່ອຍມີລູກຄ້າເຂົ້າ, ບາງມື້ບໍ່ມີຄົນເຂົ້າຊື້ຊ້ຳ. ສົມນັ່ງຄ້ຳຫົວ, ນ້ອຍ ຂ້ອຍກັງວົນ, ບໍ່ຮູ້ວ່າຈະມີເງິນຈ່າຍຄ່າເຊົ່າຮ້ານບໍ່. ນ້ອຍປີ້ງເຂົ້າຈີ່ຕໍ່, ຍິ້ມບາງໆ, ຢ່າກັງວົນເດີສົມ, ເຮົາຍັງມີກັນແລະກັນ. ມື້ນີ້ອາດຂາດນິດ, ມື້ໜ້າອາດດີຂຶ້ນ. ຕອນກາງຄືນ ສອງຄົນນັ່ງປີ້ງເຂົ້າຈີ່ໃສ່ຖົງ. ນ້ອຍ ຂ້ອຍຮູ້ວ່າເຈົ້າເມື່ອຍຫຼາຍ. ນ້ອຍຢຸດປີ້ງມອງສົມ, ຄວາມເມື່ອຍຂອງຂ້ອຍບໍ່ໃຫຍ່ຫຍັງເລີຍ. ຂໍໃຫ້ຮ້ານນີ້ໄປໄດ້ດີກໍພໍ. ສົມຈັບມືນ້ອຍ, ຂ້ອຍສັນຍາວ່າຈະບໍ່ປ່ອຍໃຫ້ເຈົ້າລຳບາກຄົນດຽວ. ຕອນເຊົ້າມີຄົນຕໍ່ແຖວເຂົ້າຊື້ເຂົ້າຈີ່. ນ້ອຍຍິ້ມອົບອຸ່ນຮັບເງິນ, ຂອບໃຈຫຼາຍໆ ຊ່ວຍອຸດໜູນຮ້ານນ້ອຍຂອງເຮົາ. ສົມເບິ່ງຄົນຕໍ່ແຖວ ຍິ້ມມີຄວາມຫວັງ, ນ້ອຍ ເຮົາກຳລັງໄປໄດ້ແລ້ວ. ເວລາຜ່ານໄປຫຼາຍປີ, ຮ້ານທີ່ເຄີຍນ້ອຍ ຕອນນີ້ເປັນຮ້ານທີ່ໃຫຍ່. ຕອນນີ້ມີພະນັກງານຊ່ວຍຂາຍ. ນ້ອຍນັ່ງມອງຮ້ານ, ສົມເບິ່ງເດ, ຈາກຮ້ານນ້ອຍໆ ມາເຖິງມື້ນີ້ເປັນຮ້ານໃຫຍ່ໄດ້. ສົມມອງຕານ້ອຍເປັນປະກາຍ. ບໍ່ແມ່ນຮ້ານທີ່ເຮັດໃຫ້ຂ້ອຍພາກພູມໃຈ, ແຕ່ເຈົ້າຕ່າງຫາກນ້ອຍ. ມີລູກຄ້າເຂົ້າເຕັມຮ້ານ. ສົມນັ່ງຢູ່ຄັນໄມ້ ຈັບມືນ້ອຍ, ນ້ອຍ ບໍ່ວ່າຈະຜ່ານມາກີ່ປີ, ຂ້ອຍກໍຍັງຮັກເຈົ້າເໝືອນວັນທຳອິດ. ນ້ອຍຍິ້ມນ້ຳຕາຄອງ, ຂ້ອຍກໍຄືກັນສົມ, ຮ້ານອາດປ່ຽນໄປຫຼາຍ, ແຕ່ຮັກເຮົາບໍ່ເຄີຍປ່ຽນ. ຄວາມຮັກທີ່ມີການພະຍາຍາມ ແລະ ການອົດທົນ ຈະບໍ່ມີສິ່ງໃດທີ່ທຳລາຍໄດ້. ຊີວິດອາດຈະປ່ຽນໄປ, ແຕ່ຮັກທີ່ແທ້ຈິງຈະຢູ່ຄູ່ກັນຊົ່ວນິລັນ.